ໂອ້ ສະບາຍດີຕອນແລງທຸກຄົນເອີຍ. ຄລິບນີ້ເຮົາໄປພຸ້ນແຫຼະ ເຂົ້າໄປໃນເມືອງພຸ້ນເນາະ ພາເບິ່ງອັນນ່າ ເສັ້ນທາງຖະໜົນສຸພານຸວົງນີ້ທຸກຄົນ. ເຂົ້າໄປທາງໃນເມືອງພຸ້ນ ຮອດປະຕູໄຊພຸ້ນແຫຼະ. ຕອນນີ້ ອັນນີ້ເຮົາຢູ່ນີ້ເປັນເຂດເມືອງສີໂຄດຕະບອງເນາະ ຖະໜົນສຸພານຸວົງ. ອັນນີ້ເພິ່ນໃສ່ ສັງເກດເບິ່ງຄູ່ກາງທາງບໍ່ທຸກຄົນ ເພິ່ນຈະໃສ່ອັນນ່າ ທຸງຊາດລາວ ແລ້ວກໍທຸງຊາດມຽນມາເນາະ. ເພິ່ນກຽມຕ້ອນຮັບແຂກການນຳຂອງປະເທດມຽນມາ ທີ່ເພິ່ນຈະມາຢ້ຽມຢາມລາວເຮົາເນາະ ໃນລະຫວ່າງວັນທີ 3 ຫາທີ 5 ບໍ ເດືອນ 7 2026 ເນາະ. ຄືຄລິບເບື້ອງຕົ້ນຫັ້ນ ເຮົາກໍໄດ້ບັນທຶກແຕ່ຕອນສວຍພຸ້ນທຸກຄົນ. ເຮົາບັນທຶກມາຕັ້ງແຕ່ສະໜາມບິນ ແລ້ວກໍມາຮອດບ່ອນຫຼັງສັນຈຽງຫັ້ນ ແລ້ວຕອນແລງເຮົາເລີກວຽກແລ້ວຈຶ່ງມາບັນທຶກຕໍ່ຕອນນີ້ນີ້. ເຮົາມາຕໍ່ເທື່ອດຽວ. ນີ້ເຮົາເລີກວຽກແລ້ວ. ເມື່ອກີ້ນີ້ເຮົາໄປສະໜາມບິນຕອນສວຍຫັ້ນ ໄປສົ່ງແຂກ ຮັບແຂກ. ແລ້ວວັນນີ້ເລີກວຽກອອກມາ ແລ້ວກໍພາທຸກທ່ານມາເບິ່ງຕໍ່ ຍາວເຂົ້າໄປໃນເມືອງພຸ້ນແຫຼະ. ທາງຫຼັງເຮົາຈະມາແຕ່ທາງສະໜາມບິນສາກົນວັດໄຕ. ທາງໜ້ານີ້ກໍເປັນການເຂົ້າໄປໃນເມືອງ. ໂອ້ ໂຮງແຮມເບິ່ງນັ້ນແລ້ວຫຼາຍແລ້ວທຸກຄົນເນາະ. ແກ້ວຕິດຫຍັງເບິດແລ້ວເດ້. ເຈົ້າເຮັດໂຮ ງສ້າງປະໄວ້ດົນແລ້ວ ຈຶ່ງມີບໍລິສັດມານັ້ນໃໝ່. ໂອ້ ເບິ່ງນີ້ກໍແລ້ວຫຼາຍແລ້ວ ນີ້ຮ້ານຂາຍລົດຟອດເຂົາເຈົ້ານີ້. ໂອ້ ເພິ່ນໃສ່ທຸງຊາດລາວ ທຸງຊາດມຽນມາ ຕາມສອງຂ້າງທາງນີ້ ກັບຄູກາງທາງນີ້ ເຂົ້າໄປຮອດໃນເມືອງພຸ້ນແຫຼະ. ໜ້າຈະໃສ່ຍາວໄປຮອດເຂດຫໍປະຊຸມຫຼັກ 5 ພຸ້ນແຫຼະເນາະ ຫໍປະຊຸມແຫ່ງຊາດພຸ້ນນະ. ເຮົາກໍຊິເບິ່ງຍາວໆ ລຽວທາງເຂົ້າໄປທາງນັ້ນພຸ້ນແຫຼະ ໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ. ນ້ຳມັນເຮົານີ້ຍັງຢູ່ ຫາກໍໃສ່ມື້ວານນີ້ 50,000 ກີບ. ມື້ນີ້ເປັນວັນທີ 1 ເດືອນ 7 ເດີທຸກຄົນ 2026. ນີ້ເຂດເບື້ອງນັ້ນໂຮງແຮມເຂົາເຈົ້າກໍແລ້ວຫຼາຍແລ້ວ ໄດ້ 10 ຊັ້ນລະ. ໂອ້ ໃຫຍ່ຂະໜາດເນາະ ໃຫຍ່ໂຕຂະໜາດນີ້. ເພິ່ນໃສ່ທຸງຊາດ ມີສອງຂ້າງທາງນີ້ກໍໃສ່. ໂອ້ ບັກໃຫຍ່ທຸກຄົນເອີຍ ແລ້ວຫຼາຍລະ ໄດ້ 10 ຊັ້ນລະ ຖືວ່າສູງສົມຄວນເດ້ນີ້. ຢູ່ເຂດນີ້ນີ້ມີແຕ່ໂຮງແຮມຫຼາຍ ເຂດນີ້ ເຂດຊ້າງສາມຫົວນີ້. ນີ້ເພິ່ນໃສ່ທຸງຊາດລາວ ທຸງຊາດມຽນມາ ເຂົ້າໄປໃນພຸ້ນລະ. ປະທານາທິບໍດີເນາະ ຂອງປະເທດມຽນມາ ເພິ່ນຈະມາຢ້ຽມຢາມລາວເຮົາ ຢ້ຽມຢາມທາງລັດຖະກິດ ຢ້ຽມຢາມທາງການ ເປັນການຢ້ຽມຢາມທາງການນະ ແມ່ນຫຍັງປະມານນີ້ບໍ? ແມ່ນປະມານນີ້ແຫຼະ. ກໍຈີນມາຢູ່ແລ້ວ ນີ້ກໍໄດ້ ເຂດອັນນ່າ ແຄມແມ່ຂອງ ສະຖານີ BRT ເບິ່ງນະ. ເຮົາເຂົ້າໄປນີ້ຈະຜ່ານອັນນ່າ ຖະໜົນເສດຖາທິລາດ ແລ້ວກໍຜ່ານເຂົ້າໄປຖະໜົນລ້ານຊ້າງ ແລ້ວກໍເຂົ້າສູ່ຖະໜົນໄກສອນພົມວິຫານ. ທຸກຄົນ ຄລິບນີ້ເນາະ ກໍຈະເຫັນແບບຍາວໆ ລຽວທາງໄປເລີຍ ບໍ່ໄດ້ເປີດໄຟແດງ. ເຮົາສັນຈອນມາແຕ່ຖະໜົນສຸພານຸວົງເນາະ. ຄລິບເຮົາແມ່ນເປີດຕັ້ງຕົ້ນອອກມາແຕ່ທາງສະໜາມບິນເນາະ ແຕ່ເຮົາມາຕໍ່ໃສ່ຕອນຂີ່ລົດຈັກເລີກວຽກອີກ. ເມື່ອກີ້ນີ້ຕໍ່ມາອີກ ແບບຍາວເຂົ້າໄປໃນເມືອງແລ້ວ ອັນນີ້ນະ ເຂດເມືອງຈັນທະບູລີລະເຂດນີ້. ເຮົາມາແຕ່ເຂດເມືອງສີໂຄດຕະບອງ. ໂອ້ໂຫ ໄຟແດງ ໄດ້ຈອດໄຟແດງແລ້ວນີ້ ໄດ້ລໍໄຟຂຽວ. ໂອ້ ລົດຫຼາຍ. ເຮົາຊິລ້ຽວຂວາເນາະ ແລ້ວກໍອ້ອມເຂົ້າມາເບິ່ງນັ້ນ ບໍ່ຢາກຖ້າໄຟແດງ. 50 ປາຍ ລ້ຽວຂວາໄດ້. ໂອ້ ແມ່ນ ເຂົ້າໄປນີ້ສອດໃສ່ແຄມຂອງພຸ້ນເດ້. ລົດມາບໍ່ວະ? ບໍ່ມາລະ. ລ້ຽວ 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 ລ້ຽວ. ມາເບິ່ງນີ້ ກ້ອງບໍ່ໄດ້ຂຽວ. ລ້ຽວຂວາບາດນີ້. ອັນນີ້ເພິ່ນກໍໃສ່ຄືກັນ ແຖວຖະໜົນເສດຖາທິລາດລະ ໃສ່ທຸງຊາດມຽນມາ ແລ້ວກໍທຸງຊາດລາວເຮົາ ໃສ່ຕາມເສົາໄຟ. ວານນີ້ເຮົາກໍມາທາງນີ້ເນາະ ວານນີ້ກໍໄດ້ ແຕ່ຍັງບໍ່ມີ ມື້ຊືນເນາະ ເຮົາມາມື້ຊືນເນາະ ມື້ຊືນເນາະ ແຕ່ວ່າບໍ່ມີທຸງຊາດນີ້ ທຸງຊາດເພິ່ນຫາກໍໃສ່ມື້ນີ້ ກຳລັງໃສ່ນະ ກຳລັງປະດັບປະດາ ໃສ່ຕັ້ງແຕ່ສະໜາມບິນພຸ້ນຍາວເຂົ້າມາໃນເມືອງ ຈົນຮອດເຂດທີ່ເພິ່ນມາເຮັດວຽກເຮັດງານພຸ້ນແຫຼະ ກໍໃສ່ຕາມຈຸດສຳຄັນໃນວຽງຈັນນີ້ ໃນຕົວເມືອງນີ້ ເພື່ອເປັນການໃຫ້ກຽດຕ້ອນຮັບເນາະ. ນີ້ເຂົ້ານີ້ ໂອ້ ທາງໜ້າໄຟຂຽວ ໄປທັນຢູ່ບໍ່? ບໍ່ທັນ ເຮົາໄດ້ຄ່ອຍໆໄປ. ຈອດດົນເຕີບເດ້ລົດ. ເຮົາຄ່ອຍໆແອບໆ. ໂອ້ BRT ໂອ້ ເຮົາບໍ່ໄດ້ກ່ຽວ. ມີໄຟແດງໄຟຂຽວຫຼາຍເດ້ຍາມນີ້ໃນເມືອງ. ແຕ່ກ່ອນບ່ອນບໍ່ມີເພິ່ນກໍໃສ່ເນາະ ເພິ່ນປັບປຸງຕົວເມືອງໃໝ່ ການສັນຈອນໃໝ່. ໂຄງການ BRT ເພິ່ນປັບປຸງໃໝ່. ນີ້ໄດ້ຈອດແລ້ວ. ຕົວນີ້ບໍ່ມີຕົວເລກ ມີຢູ່ບໍ່? ລ້ຽວຂວາ ລ້ຽວຊ້າຍ. ນີ້ຫໍຄຳນີ້ເພິ່ນກໍໃສ່. ເຮົາເຂົ້າໄດ້ເປັນຕົ້ນສ້າງແລ້ວ. ເພິ່ນຍັງບໍ່ທັນເຮັດຄອນກຣີດຢູ່ບໍ່? ແຖວນີ້ເພິ່ນກໍໃສ່ຄືກັນ. ໂອ້ ໃສ່ເຮັດແລ້ວເນາະ. ນີ້ໃສ່ກໍຄືກັນແລ້ວ ປະດັບປະດາ. ທາງຫຼັງເຮົາແລ້ວມັນເປັນຫໍຄຳທາງຫຼັງເຮົາ ທາງໜ້າຈະເປັນປະຕູໄຊ. ນີ້ຕາມແຍກຕາມນີ້ເພິ່ນກໍໃສ່ທຸງຊາດລາວ ທຸງຊາດມຽນມາ. ຈອດໄຟແດງ. ນີ້ ອັນນີ້ເພິ່ນກໍໃສ່ເນາະ ທຸງຊາດລາວ ທຸງຊາດມຽນມາ. ເຮົາຈະຜ່ານໄປຮອດພຸ້ນແຫຼະ ຫໍປະຊຸມແຫ່ງຊາດພຸ້ນແຫຼະທຸກຄົນ ເຂດຫຼັກ 5 ພຸ້ນ. ໄຟແດງອີກ ຂ້າງໜ້າລົດຫຼາຍ. ຈອດໄຟແດງ ຫຼັກ 52 ທ່າລາດ ແລ່ນໄວລົດອັນນີ້ກໍໄດ້. ຈອດ ຈອດ ຈອດ. ເພິ່ນກໍກຳລັງແປງຢູ່ເນາະທຸກຄົນ ກຳລັງປັບປຸງ ກຳລັງຕົກແຕ່ງສອງຂ້າງທາງຢູ່. ມື່ນໝົດແລ້ວ ມື່ນແລ້ວ ສົມບູນແບບ. ເພິ່ນຫາກໍເລີ່ມປັບປຸງມື້ນີ້. ເຮົາຖ່າຍມື້ເຊົ້ານີ້ເພິ່ນຍັງບໍ່ທັນຕິດທຸງກາງທາງຊ້ຳ. ເຮົາຖ່າຍມື້ເຊົ້າ ເອີ ແຄມທາງເນາະ ເຮົາຖ່າຍກຳລັງເຮັດ. ໂອ້ ລົດກໍຄ່ອນຂ້າງວ່າຫຼາຍເດ້ທຸກຄົນເດ້ ຍາມແລງໆ. ເຈົ້າກຳລັງຕັດຫຍ້າແຄມທາງ. ພິ່ນກໍໃສ່ທຸກຄົນ ບ່ອນປະຕູໄຊຫັ້ນ. ນີ້ວັດປະຕູໄຊເພິ່ນກໍໃສ່ຄືກັນເນາະ. ຊົງບໍ່ດີ ໄຟຂຽວ ບໍ່ໄດ້ຈອດ. ໄປຕໍ່ທຸກຄົນ ແລ່ນຊື່ເຂົ້າສູ່ຖະໜົນ. ໂອ້ ຄົນຫຼາຍ ຄົນເລີ່ມມາຫຼາຍ. ໄປຕໍ່ເຂົ້ານັ້ນພຸ້ນແຫຼະ ເຂົ້າອັນນ່າ ຖະໜົນໄກສອນພົມວິຫານພຸ້ນແຫຼະ. ທີ່ເຂົາຈອດເອົາຄົນຂຶ້ນລົງ. ເຮົາກາຍປະຕູໄຊມາແລ້ວທຸກຄົນ ຕອນນີ້. ໂອ້ ທາງໜ້າເຮົາມາດູໄຟຂຽວ ເຮົາຊິໄປທັນຢູ່ບໍ່? ທັນ ທັນ ທັນ. ນີ້ເຂົ້າສູ່ຖະໜົນໄກສອນພົມວິຫານ ບາດນີ້ສຸດຈາກຖະໜົນລ້ານຊ້າງລະ ຖະໜົນໄກສອນພົມວິຫານລະ. ຖະໜົນໄກສອນພົມວິຫານ. ແຖວນີ້ໄປເພິ່ນກໍໜ້າຈະໃສ່ຄືກັນທຸກຄົນໃນທຸງຊາດ ແຕ່ວ່າບໍ່ແນ່ໃຈວ່າເພິ່ນໃສ່ແລ້ວຫຼືວ່າຍັງ ບໍ່ທັນເຮັດຮອດເນາະ. ໂອ້ ລົດຫຼາຍຄົນເບິ່ງທາງໜ້າ ໃຈກາງເມືອງຫຼວງລາວຍາມແລງ. ນີ້ເປີດເລີຍນີ້ນະ ກອກໆນີ້ ມີຄົນມາຊັອບປິງກັນ ລົດຈອດຫຼາຍໆເນາະ. ສູນການຄ້າໃຫຍ່ ສູນການຄ້າດັງໃນວຽງຈັນ ເປີດໃໝ່ ແບຣນລະດັບໂລກ ເພິ່ນ ເຂົາເຈົ້າມາເປີດຢູ່ນີ້ນະ. ແຕ່ວ່າເພິ່ນຍັງບໍ່ທັນເປີດເປັນທາງການແບບແລ້ວເຕັມຮ້ອຍເທື່ອ. ໃຫ້ເບິ່ງນັ້ນ ໂອ້ ລົດຫຼາຍ ພໍດີໄຟຂຽວ. ໂອ້ ໃສ່ທັນໃສ່ແລ້ວ ຖົງສາກແຖວນີ້ກະ ເບິ່ງນັ້ນ ກໍໃຫຍ່ເນາະ IBC ICBC. ໂອ້ ລົດຫຼາຍເວີຍ ໂມງເລີກວຽກເລີກການ. ເຕັມທາງເລີຍ. ຕຶກປະກັນໄພນີ້ກໍແລ້ວເລີຍ ສີສົ້ມໆ. ຫຸ້ນສ່ວນມີຫຼາຍອັນຢູ່ເດ້. ໂອ້ ມີນ້ຳຕົກຢູ່ຫັ້ນນຳ ນ້ຳຕົກນ້ຳພຸ. ໂອ້ ລົດຫຼາຍເວີຍ ແລງໆ ໂມງເລີກວຽກເລີກການ ຄືກັບເຮົາແຫຼະ ໂມງດຽວກັນ ເຂົາເຈົ້າກໍ ແຕ່ວ່າການນີ້ເຂົາເຈົ້າບໍ່ເລີກແຕ່ 4 ໂມງ ເຂົາເຈົ້າເລີກກ່ອນຊົ່ວໂມງໜຶ່ງ ເຮົາເລີກ 5 ໂມງແລ້ວ. ທາງໜ້ານີ້ເພິ່ນກໍໃສ່ທຸງຊາດລາວ ທຸງຊາດອັນນ່າ ມຽນມາແລ້ວ ວົງວຽນວຽງຈັນ 450 ປີນີ້. ໃສ່ແລ້ວເນາະ ງາມເລີຍທຸກຄົນ ທຸງຊາດລາວ ທຸງຊາດມຽນມາ. ຄົນຫຼາຍເດ້ ໝ່ອງເລີກວຽກ. ດິນຫຼາຍ. ໂອ້ຍ ຝົນເຄັ່ງຂ້າງໜ້າເຮົາເນາະ. ບ້ານທາດຫຼວງເໜືອ ເຂດນີ້ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ. ສູງໆ ທາງໜ້າເຮົາຈະເປັນຕຶກ ແມ່ນຫຍັງ ວ່າຊິວ່າທະນາຄານ ໂຮງແຮມລາຊະວົງເນາະ. ນີ້ຖະໜົນເອກ ຖະໜົນໃຈກາງເມືອງຫຼວງລາວທຸກຄົນເດີ. ເຮົາຈະຂີ່ໄປຈົນຮອດເຂດຫຼັກ 5 ພຸ້ນແຫຼະ ເຂດຫໍປະຊຸມແຫ່ງຊາດ. ເຮົາຕ້ອງໄດ້ຈອດໄຟແດງອີກເດ້ ຂ້າງໜ້າເຮົາດົນເຕີບເດ້. ເຮົາບໍ່ຢາກຈອດ ເຮົາກໍລ້ຽວຂວາ ແລ້ວຈຶ່ງໂອມມາ. ໂອ້ ລົດຫຼາຍເນາະ. 70 ປາຍຈອດຊະເນາະ ແປັບດຽວກໍໄດ້ໄປລະ. ໂອ້ ນີ້ເປັນຮ້ານມາຫຍັງ ຮ້ານເຝີ ຮ້ານເຝີ ຮ້ານເຂົ້າປຽກ. ຈອດໄຟແດງ ລໍໄຟຂຽວ. ລົດຈັກລົດໃຫຍ່ຫຼາຍເລີຍ ໂມງເລີກວຽກເລີກການເຂົາເຈົ້າ. 24 23 22 ໃກ້ແລ້ວ. ໄປ ໂອ້ ລົດຈັກຫຼາຍເລີຍເນາະ. ໂອ້ ເຕັມທາງເລີຍ. ລ້ຽວຂວາແລ້ວແມ່ນໄປທາງຖະໜົນກຳແພງເມືອງເນາະ. ໂອ້ BRT ກໍຕິດເດ້ບັດນີ້ ທາງເບື້ອງນັ້ນນີ້ ມີລົດໃຫຍ່ເຂົາເຈົ້າເຂົ້າໄປເລນ BRT ນຳ. ທຳມະດານີ້ລົດທົ່ວໄປບໍ່ສາມາດເຂົ້າ BRT ໄດ້ເນາະ. ບັນຍາກາດສົດໆ ຢູ່ຖະໜົນໄກສອນ ພົມວິຫານ ທຸກຄົນ ເຂດໂພນພະເນົາ ເຂດໂພນເຄັງມາເນາະ. ທາງໜ້າເຮົານີ້ໂພນພະເນົາ ຄ້ອຍໂພນເຄັງ. ທາງໜ້າເຮົານີ້ເຂດບ່ອນມີຂົວຂ້າມ ນີ້ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອ້ ທາງໜ້ານີ້ຕິດເດີທຸກຄົນ. PTT ໂພນພະເນົາ. ໂອ້ ລົດຫຼາຍເນາະ. ເປັນຮ້ານຂາຍລົດເຂົາເຈົ້າຢູ່ນີ້ບໍ? ລົດມາຂາຍເຂົາເຈົ້າຢູ່ນີ້. ມາຈອດຂາຍ. ໂອ້ ລົດຕິດຫຼາຍເດີແຖວນີ້. ໂອ້ ຕິດເດ້ທຸກຄົນ. ອັນນີ້ນີ້ ຮ້ານໝາກໝອກໝາກໄມ້. ຮອດເຂດຫໍປະຊຸມແຫ່ງຊາດຫຼັງຫ້າແລ້ວ ເຮົາຊິປິດຄລິບທຸກຄົນ ແລ້ວເຮົາຊິເປີດອີກຄລິບໜຶ່ງເນາະ ຕໍ່ໄປຮອດດອນນູນ. ໂອ້ ໄປຕໍ່ບໍ່ໄດ້ແລ້ວເດ້. ໂອ້ ລົດຕິດຫຼາຍ ໜ້າລົດ. ໂອ້ ເຕັມທາງເລີຍບັດນີ້. ວຽງຈັນໃນຍາມແລງ. ແຮມທາງໜ້າລາຊະວົງ. ໂອ້ ລົດຫຼາຍເວີຍ. ແລງມານີ້ ວົງເລີກວຽກເລີກງານ ເລີກລ້າເລີກການ. ປຶບໃສ່ລົດເຂົາເຈົ້ານີ້ບໍ່ໄດ້. ໂອ້ ຫຼາຍເວີຍ ພຸ້ນນະ ທາງໜ້າເຕັມເລີຍ. ບ້ານໂພນພະເນົາ ເຂດນີ້ເນາະ ເມືອງໄຊເສດຖາ. ໂອ້ ເຕັມທາງເລີຍ ຫຼາຍໆ. ໂອ້ ເຕັມເລີຍ. ປາດທິໂທ ຫຼາຍຂະໜາດ. ລາຊະວົງໂຕນີ້ ສະຖານີ BRT. ໂອ້ ຫຼາຍເນາະ. ເຂົ້າໄປ BRT ກໍໄດ້ບໍ່? ໄດ້ຢູ່ຫວາ? ເຮົາກໍໄປຢູ່ເນາະ. ໂອ້ ມາກັນຕິດຄືເກົ່າຫັ້ນແຫຼະ. ເຕັມເລີຍ. ໄປນີ້ໄດ້ຢູ່ເນາະ. ອໍ ລົດຫຼາຍ. ໂມງນີ້ໂມງເລີກວຽກເລີກງານ. ໂອ້ໂຍ ເຮົາຊິໄປທາງໃດລະ? ໂອ້ ຫຼາຍລົດ. ທາງໜ້ານີ້ສີ່ແຍກໄຟແດງອັນນັ້ນລະທຸກຄົນ ຫຼັກ 5 ລະ ຫໍປະຊຸມແຫ່ງຊາດລະ. ກາຍນີ້ໄປນັ້ນລະກໍຊິໄດ້ປິດຄລິບບໍ່? ໂອ້ ແຖວນີ້ກໍລົດຕິດຫຼາຍໆ. ໂອ້ ທ່ຽວແລ້ວ. ກໍໜ້າຈະເປັນຫໍປະຊຸມແຫ່ງຊາດເນາະ. ເອົາ ທຸກຄົນ ປະມານນີ້ ຄລິບນີ້ນະ ຮັບຊົມຕໍ່ໃນຄລິບຖັດໄປເນາະ. ສະບາຍດີ.